ສະບາຍດີທຸກຄົນນະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການສ້າງລາຍໄດ້ເນາະ ໃນລະບົບ FX Trading Corporation ເນາະ. ການລົງທຶນກັບ FX Corporation ນີ້ມັນໄດ້ຈັ່ງໃດເນາະ? ມື້ນີ້ຂ້າພະເຈົ້າມາຣີວິວ ຫຼືວ່າແນະນຳວິທີການໃຫ້. ອັນນີ້ແພັກເກັດຂອງຂ້າພະເຈົ້າລົງໄປ 1000 ໂດລາເນາະ, ລົງໄປ 1000 ຫຼຽນ. ໄດ້ມາທັງໝົດຕອນນີ້ 588 ໂດລາແລ້ວເນາະ, ໃຊ້ເວລາທັງໝົດແມ່ນ 23 ວັນເນາະ, ເພາະວ່າເຮົາລົງປຶບ ມັນຈະນັບເວລາໃຫ້ 200 ມື້ເນາະ, ທີນີ້ມັນຈະນັບລົງໄປ ນັບລົງໄປຈົນວ່າ 0 ວັນເນາະ. ທີນີ້ຄົບ 200 ວັນ ເຮົາຈະໄດ້ມາທັງໝົດ 400 ເປີເຊັນເນາະ, ສະແດງວ່າເຮົາລົງ 100 ຫຼຽນ ເຮົາກໍຈະໄດ້ມາ 400 ຫຼຽນ, ຖ້າເຮົາລົງ 1000 ຫຼຽນ ເຮົາກໍຈະໄດ້ມາ 4000 ຫຼຽນເນາະ. ແລ້ວທີນີ້ຂ້າພະເຈົ້າໄດ້ມາທັງໝົດ 588 ໂດລາ, ແຕ່ວ່າຖອນອອກໄປແລ້ວ 400 ກວ່າຫຼຽນ ແລ້ວເຫຼືອຕອນນີ້ປະມານ 100 ກວ່າຫຼຽນເນາະ. ມື້ນີ້ຂ້າພະເຈົ້າຈະມາຣີວິວ ແລ້ວກະແນະນຳວິທີການວ່າມັນໄດ້ຈັ່ງໃດເນາະ. ທຳອິດເຮົາມາຮູ້ຈັກຄຳວ່າໂຣບອດກ່ອນເນາະ. ໂຣບອດນີ້ມັນແປວ່າ ເປັນພາສາລາວແປວ່າຫຸ່ນຍົນເນາະ. ຫຸ່ນຍົນນີ້ມັນຈະທຳໜ້າທີ່ໃນການຊື້ຂາຍ ຫຼືວ່າສ້າງເກັງກຳໄລແທນຄົນເນາະ. ເອົາງ່າຍໆ ມັນຈະເຮັດວຽກຕະຫຼອດ 24 ຊົ່ວໂມງ. ແລ້ວທີນີ້ມື້ວານເນາະ ມັນສ້າງກຳໄລໃຫ້ເຮົາໄດ້ແມ່ນ 1.61 ເປີເຊັນເນາະ, 1.61 ເປີເຊັນ. ສະແດງວ່າຖ້າເຮົາລົງ 100 ຫຼຽນ ເຮົາກໍຈະໄດ້ 1.61 ໂດລາເນາະ, ແຕ່ຖ້າເຮົາລົງ 1000 ຫຼຽນ ເຮົາຈະໄດ້ 16.1 ໂດລາເນາະ. ອັນນີ້ຂະບວນການວິທີການເຮັດວຽກຂອງລະບົບເນາະ, ເຮົາສາມາດ monitoring ເບິ່ງໄດ້ວ່າມັນກຳລັງເຮັດວຽກຢູ່ປັດຈຸບັນນີ້ເນາະ. ມັນຈະເຄື່ອນທີ່ຢູ່ເນຍ, ມັນຈະມີການຊື້ຂາຍ ຊື້ຂາຍຢູ່ທຸກວັນ ທຸກວັນ ທຸກວິນາທີ ເອົາງ່າຍໆເນາະ. ມັນຈະປ່ຽນໄປປ່ຽນມາ ປ່ຽນໄປປ່ຽນມາເນາະ, ມັນຈະເໜັງຕີງຢູ່ຕະຫຼອດ. ທີນີ້ມັນຈະທຳໜ້າທີ່ໃນການຊື້ຂາຍເທຣດສະກຸນເງິນຫຼັກໆ ນັບແຕ່ Bitcoin Ethereum ເນາະ, ພວກ EOS ພວກນີ້ ໄປເລື້ອຍໆ ແປດສະກຸນເງິນຫຼັກເນາະ, Cardano Moneta ພວກນີ້ເນາະ. ແລ້ວລາຍໄດ້ທັງໝົດທີ່ເຮົາໄດ້ມາ ເຮົາສາມາດເບິ່ງໄດ້ຢູ່ໃສເນາະ? ເຮົາສາມາດເບິ່ງ history ນີ້ ວ່າລາຍໄດ້ແຕ່ລະມື້ແຕ່ລະວັນເຮົາໄດ້ມາແບບໃດເນາະ. ເອົາງ່າຍໆ ຕັ້ງແຕ່ວັນທີ 19 ເດືອນ 1 ມາ ນັບມາລາຍໄດ້ມາທຸກມື້ ທຸກມື້ເນາະ. ອັນແດງໆແມ່ນຖອນເນາະ, ຖອນຄັ້ງທີໜຶ່ງວັນທີ 25 ເດືອນ 1 ເນາະ 81 ໂດລາເນາະ, ແລ້ວກໍໄດ້ມາທຸກມື້ ທຸກມື້ເນາະ. ໄດ້ມາທຸກມື້ ທຸກມື້. ແລ້ວກໍຖອນຄັ້ງທີສອງນີ້ວັນທີ 31 ເດືອນ 1 ເນາະ, ກໍຄືຄວາມໝາຍວ່າປະມານ 25 ຫາ 31 ກໍປະມານ 6 ມື້ເນາະ, ອາທິດໜຶ່ງເນາະ, ເກືອບຮອດອາທິດໜຶ່ງ 6 ມື້. ຖອນມາອີກ 257 ໂດລາເນາະ, ແລ້ວກໍໄດ້ມາທຸກມື້ ທຸກມື້ ທຸກມື້ອີກເນາະ, ໄດ້ມາທຸກມື້ ທຸກມື້. ແລ້ວກໍມາຖອນວັນທີ 12 ເດືອນ 2 ໄດ້ມາ 123 ໂດລາເນາະ. ແລ້ວກະມື້ນີ້ໄດ້ມາທຸກມື້ ທຸກມື້. ມື້ນີ້ກໍຈະມາທຳການຖອນໃຫ້ເບິ່ງເນາະ, ວິທີການເຮັດຈັ່ງໃດເນາະ. ມັນຈະໄດ້ມາແບບນັ້ນທຸກມື້ ທຸກມື້. ແລ້ວທີນີ້ເຮົາມາຕວດສອບເບິ່ງວ່າລາຍການຖອນເຮົາສາມຄັ້ງອອກໄປ ມັນເທົ່າໃດ ເທົ່າໃດເນາະ. ນີ້ ຄັ້ງທີໜຶ່ງ 81 ໂດລາ, ຄັ້ງທີສອງ 257, ຄັ້ງທີສາມ 123 ເນາະ ຈຸດປາຍໂດລາ. ອັນນີ້ຄ່າທຳນຽມເນາະ, ມັນຈະມີຄ່າທຳນຽມທຸກຄັ້ງ 5 ເປີເຊັນ ເວລາເຮົາຖອນອອກມາເນາະ. ອັນນີ້ຖືວ່າຮຽບຮ້ອຍແລ້ວ, ເຂົ້າບັນຊີເຮົາຮຽບຮ້ອຍເນາະ. ມື້ນີ້ວິທີການຖອນ ດຽວຊິແນະນຳວິທີການໃຫ້ອີກບາດໜຶ່ງເນາະ. ບັດນີ້ເຮົາມາເບິ່ງການຖອນເນາະ. ທີນີ້ເຮົາເຂົ້າມາ withdrawal ນີ້ເນາະ, withdrawal ນີ້ມັນຈະບອກໃຫ້ໃສ່ຊ່ອງກະເປົາເງິນກັບໃສ່ຈຳນວນເງິນທີ່ຖອນ. ໂອເຄ, ອັນດັບແລກເຮົາຕ້ອງມີກະເປົາເງິນຕົວນີ້ກ່ອນ. ສະນັ້ນເຮົາໄປ copy ເອົາເລກກະເປົາເງິນເນາະ ຂອງ blockchain ເນາະ. ສະນັ້ນທຸກຄົນກໍຕ້ອງມີ, ຖ້າເຮັດລະບົບນີ້ກໍຕ້ອງມີຕົວນີ້ ເພື່ອເປັນການຮອງຮັບເງິນເຮົາເນາະ. ລໍໂຫຼດຈັກໜ້ອຍໜຶ່ງ. ແລ້ວທີນີ້ເຮົາມາ copy ເອົາເລກກະເປົາເງິນເນາະ, ພຽງແຕ່ຄລິກໃສ່ barcode ມັນຈະ copy ເລີຍ. ກົດ yes ແລ້ວກໍເຮົາກໍກັບມາລະບົບຂອງ FX Trading ເນາະ, ເຮົາມາວາງກະເປົາເງິນໃສ່ນີ້. ຕົວນີ້ລົບຖິ້ມ ແລ້ວກໍເລີ່ມວາງໃໝ່. ໂອເຄ, ວາງໃໝ່ແລ້ວເຮົາກໍມາໃສ່ຈຳນວນເງິນ 1 ໂດລາເນາະ. ທີນີ້ເຮົາມາກົດຖອນເລີຍ, ກົດ withdrawal ນີ້ ແລ້ວມັນຈະບອກ confirm ອີກບາດໜຶ່ງເນາະ. ເຮົາກໍມີແຕ່ກົດ confirm ແຄ່ນີ້ເນາະ, ລະບົບມັນຮຽບຮ້ອຍແລ້ວເນາະ, ການຖອນເງິນ successfully. ສະແດງວ່າລຽບຮ້ອຍແລ້ວ, ເຮົາລໍຮັບເງິນພາຍໃນ 24 ຊົ່ວໂມງ ແລ້ວເງິນຈະເຂົ້າກະເປົາເຮົາເນາະ. ນີ້ຄືວິທີການສ້າງເງິນລາຍໄດ້ອີກຮູບແບບໜຶ່ງ, ຖ້າໃຜສົນໃຈກະສາມາດສອບຖາມຂ້າພະເຈົ້າໄດ້ເນາະ. ມື້ນີ້ຂໍຂອບໃຈ.